ກິລາບານເຕະຊາຍແຂວງສາລະວັນ ຜ່ານເຂົ້າຮອບຊິງຊະນະເລີດ ຊິງຫຼຽນຄຳ ໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບ. ແຂວງສາລະວັນພົບກັບແຂວງສະຫວັນນະເຂດ ທີ່ເດີ່ນກິລາຂອງແຂວງ ແຂ່ງຂັນກັນຢ່າງດຸເດືອດ ທ່າມກາງຜູ້ຊົມຜູ້ເຊຍເຕັມຂອບສະໜາມ. ການແຂ່ງຂັນໄດ້ເລີ່ມແຕ່ເວລາ 13 ໂມງ ຂອງວັນທີ 19 ທັນວານີ້. ເຄິ່ງເວລາທຳອິດ ສາລະວັນຄຸມເກມໄດ້ເໜືອກວ່າ ແລະ ສາມາດຍິງປະຕູນຳໄປກ່ອນໜຶ່ງປະຕູ ໂດຍການຍິງຂອງໝາຍເລກ 40 ໂກສີ ພົງສະຫວາດ ໃນນາທີ 45+2. ສຳລັບເຄິ່ງເວລາທີສອງ ສາລະວັນໄດ້ຕື່ມອີກໜຶ່ງປະຕູ ດ້ວຍການຍິງປະຕູຂອງໝາຍເລກ 25 ກໍສິດ ອິນທະວົງ ໃນນາທີ 71. ຈົບເກມ 90 ນາທີ ບານເຕະຊາຍສາລະວັນເອົາຊະນະສະຫວັນນະເຂດໄປດ້ວຍ 2 ປະຕູຕໍ່ 0 ຜ່ານເຂົ້າຮອບຊິງຊະນະເລີດ ຊິງຫຼຽນຄຳ ຈະໄດ້ພົບກັບແຂວງອັດຕະປື ພາຍຫຼັງທີ່ແຂວງອັດຕະປືເອົາຊະນະແຂວງຄຳມ່ວນ 3 ປະຕູຕໍ່ 2 ເຊິ່ງການແຂ່ງຂັນຮອບຊິງຊະນະເລີດຈະແຂ່ງຂັນໃນວັນທີ 21 ທັນວານີ້ ທີ່ສະໜາມກິລາຂອງແຂວງ.